ຍິງແກ່ໆນັ່ງຫງອຍ ແລະ ຄອຍຫາຍ. ໂອ້ ວັນນັ້ນເປັນວັນອັນຕະລາຍ, ແມ່ຂອດສາຍໂລຫິດແທບສິ້ນໃຈ. ວັນເກີດລູກເກືອບຄ້າຍວັນຕາຍແມ່, ເຈັບທ້ອງແກ່ເທົ່າໃດບໍ່ໄດ້ຈົ່ມ, ອຸ້ມທ້ອງກວ່າຈະຄອດລອດເປັນຄົນ, ເຕີບໂຕຈົນບັດນີ້ ນີ້ເພາະໃຜ? ແມ່ເຈັບແທບຂາດໃຈໃນວັນນັ້ນ, ກັບເປັນວັນລູກສະຫຼອງກັນຜ່ອງໃສ, ໄດ້ຊີວິດແລ້ວກໍຫຼົງລະເລີງໃຈ, ລືມຜູ້ໃຫ້ຊີວິດອະນິດຈາ. ໃນຂະນະຄອດລູກ, ແມ່ເກືອບຈະເອົາຊີວິດບໍ່ລອດ. ເມື່ອລູກໄດ້ຄອດອອກມາແລ້ວ, ແມ່ກໍປາບປື້ມດ້ວຍຄວາມຊື່ນໃຈ ແລະ ລຳເພິງວ່າລູກຂອງແມ່ປອດໄພແລ້ວ. ເຮົາໄດ້ເຫັນໜ້າລູກແລ້ວ. ແມ່ນວ່າຊີວິດຂອງແມ່ຈະດັບດີ້ນສິ້ນໃຈຢູ່ກັບທີ່ນັ້ນກໍຕາມ, ຂໍໃຫ້ລູກຂອງແມ່ປອດໄພ ກໍພໍໃຈແລ້ວ. ນີ້ແຫຼະນ້ຳໃຈຂອງແມ່. ລູກຈົ່ງຮູ້ເຖີດວ່າ ນ້ຳໃຈແມ່ສະອາດແທ້ກວ່າທຸກສິ່ງ. ນ້ຳໃຈແມ່ສະອາດຍິ່ງກວ່າສິ່ງໃດ. ນ້ຳໃຈແມ່ສະອາດແທ້ເກີນສິ່ງໃດ. ນ້ຳໃຈແມ່ມີໄວ້ເພື່ອລູກທຸກຄົນ. ໂອ້ ຜູ້ໃດໃຜໜໍຈະເທົ່າແມ່, ພະຄຸນແມ່ເໜືອໃຜໄປທຸກສິ່ງ. ລູກນຶກທຽບປຽບສິ່ງໃດບໍ່ໄດ້ຈິງ. ສ້າງໃຫຍ່ຍິ່ງຍາກແສນຈະແທນຄຸນ. ຕັ້ງແຕ່ລູກຢູ່ໃນທ້ອງຂອງແມ່, ທ່ານເຝົ້າແຕ່ຄອຍປະຄົບໃຫ້ອົບອຸ່ນ, ຈະເຄື່ອນໄຫວໃຈທ່ານຜູກປູກກາລຸນ, ເຝົ້າແຕ່ຄຸນຄິດຈະເຫັນບໍ່ເວັ້ນວັນ. ຕັ້ງຫຼາຍເດືອນກວ່າຈະເຄື່ອນຈາກທ້ອງແມ່, ລຳບາກແທ້ແມ່ຂອງລູກທຸກມະຫັນ. ເມື່ອຍາມຄອດ ທອດຊີວິດຈະບິດພັນ, ແຕ່ພໍທັນເຫັນລູກຜູກອາໄລ, ທ່ານຮັກລູກສຸດປື້ມໃຈຈົນລືມເຈັບ, ເໝືອນໃຜເກັບເອົາຄວາມເຈັບໃຫ້ຈາງຫາຍ. ເຫັນໜ້າລູກເໝືອນກັບຢາຮັກສາໃຈ, ຍິ້ມລະໄມເບິ່ງໜ້າລູກດ້ວຍຜູກພັນ. ເມື່ອຄອດລູກແລ້ວ, ລູກບາງຄົນອາດຈະມີຮ່າງກາຍບໍ່ສົມປະກອບ, ແຕ່ແມ່ບໍ່ເຄີຍລັງກຽດ. ແມ່ນລູກຈະພິກົນພິການ, ຖືກຄົນກາໜ້າວ່າກະລີບ້ານກະລີເມືອງ, ເປັນສະໜຽດຈັງໄຮພຽງໃດ, ແມ່ກໍບໍ່ຖິ້ມລູກ. ທຳມະດາແມ່ເປັນຍິງຍ່ອມມາກດ້ວຍຄວາມລະອາຍ, ທັງມີຊ່ອງທາງທີ່ຄົນຈະຂ້ອນຂອດໄດ້ງ່າຍ. ຮ່າງກາຍຂອງແມ່ບໍ່ຍອມໃຫ້ໃຜລ່ວງເກີນໄດ້ງ່າຍ, ແຕ່ສຳລັບລູກຂອງແມ່ແລ້ວ, ແມ່ບໍ່ເຄີຍຖືໃນຄວາມບໍ່ດຽງສາຂອງລູກ. ເບິ່ງຕິແມ່, ແມ່ນແຕ່ໃນທີ່ສາທາລະນະຊົນ, ເມື່ອລູກຮ້ອງຕ້ອງການຈະດື່ມນົມ, ແມ່ກໍຮື້ເສື້ອໃຫ້ລູກໄດ້ດື່ມ. ທ່ານລ້ຽງລູກປູກຈິດບໍ່ຄິດໜ່າຍ, ມອບທັງກາຍຍອມອຸທິດບໍ່ປ່ຽນຜັນ, ຫຼັ່ງນ້ຳນົມໃຫ້ແກ່ລູກທຸກໆວັນ, ໃຫ້ລູກນັ້ນດື່ມກິນດ້ວຍຍິນດີ. ແມ່ເຄີຍຫວງພວງນົມເມື່ອເປັນສາວ, ແຕ່ເຖິງຄາວມີລູກຖືກໜ້າທີ່, ເມື່ອລູກຮ້ອງຕ້ອງປະສົງຢາກດື່ມນົມແມ່ນີ້, ທ່ານຍິນດີໃຫ້ລູກດື່ມຈົນລືມອາຍ. ນ້ຳນົມທີ່ແມ່ຫຼັ່ງໄຫຼໃຫ້ລູກດື່ມນັ້ນ, ມັນບໍ່ແມ່ນນ້ຳນົມທຳມະດາ, ແຕ່ມັນປະສົມດ້ວຍເລືອດໃນອົກຂອງແມ່. ກວ່າຈະກັ່ນກອງອອກມາເປັນຢາດນ້ຳນົມໃຫ້ລູກດື່ມນັ້ນ, ລູກຮູ້ຫຼືບໍ່ວ່າແມ່ເສຍເລືອດໄປເທົ່າໃດ? ມີຍິງຄົນໃດໃນໂລກນີ້ທີ່ຫຼັ່ງເລືອດໃຫ້ລູກດື່ມ ນອກຈາກແມ່ຂອງລູກເທົ່ານັ້ນ? ຄຳວ່າແມ່ ເປັນຊື່ຂອງຍິງຜູ້ໃຫ້ກຳເນີດ, ຊຶ່ງແຕ່ລະຄົນຈະມີແມ່ຜູ້ໃຫ້ກຳເນີດພຽງຄົນດຽວ. ຈະມີແມ່ສອງ, ແມ່ສາມ ກໍບໍ່ມີບຸນຄຸນເທົ່າກັບແມ່ຄົນທຳອິດ. ເພາະວ່າແມ່ຄົນທຳອິດນັ້ນໃຫ້ຊີວິດ, ຮ່າງກາຍ, ເລືອດເນື້ອ ແລະ ນ້ຳນົມ, ຕະຫຼອດຈົນທຸກສິ່ງທຸກຢ່າງທີ່ແມ່ໃຫ້ມາ, ມັນມີຄ່າເກີນກວ່າຈະບັນຍາຍ. ລູກບາງຄົນພໍແມ່ຕາຍ, ແມ່ບໍ່ໄດ້ມອບຫຍັງໄວ້ໃຫ້, ເຖິງກັບບໍ່ເຮັດບຸນໃຫ້ແມ່, ຊ້ຳຍັງຕໍ່ວ່າແມ່ບໍ່ມີມໍລະດົກຍົກໃຫ້. ແຕ່ຄວາມຈິງແລ້ວ, ຮ່າງກາຍ, ຊີວິດ, ເລືອດເນື້ອທີ່ແມ່ໃຫ້ມາ, ມັນມີຄ່າຍິ່ງກວ່າມໍລະດົກໃດໆເສຍອີກ. ນ້ຳນົມປະສົມເລືອດທີ່ແມ່ຫຼັ່ງໃຫ້ລູກທຸກຢາດຍົດ, ມັນເຮັດໃຫ້ແມ່ໝົດເຫື່ອແຮງ, ແມ່ຕ້ອງເຈັບ, ແມ່ຕ້ອງປວດ, ແມ່ຕ້ອງນອນຊຶມດ້ວຍພິດໄຂ້. ແຕ່ແມ່ກໍບໍ່ເຄີຍສະແດງອາການໃຫ້ລູກເຫັນວ່າແມ່ບໍ່ສະບາຍ. ເມື່ອພໍ່ບໍ່ຢູ່, ຝົນຕົກຟ້າຮ້ອງ, ແມ່ຕ້ອງຄອຍໂອບກອດໃຫ້ລູກນ້ອຍຂອງແມ່ຫາຍຕົກໃຈ, ໃຫ້ຄວາມອົບອຸ່ນແມ່. ແມ່ໃຫ້ຄວາມອົບອຸ່ນແກ່ລູກນ້ອຍເມື່ອຍາມໜາວເໜັບ. ມືທັງສອງຂອງແມ່ເຝົ້າແຕ່ອຸ້ມ, ປະຄອງຄຸມຄຽງຢູ່ບໍ່ຮູ້ຫາຍ, ອົກຂອງແມ່ແຜ່ອຽງລົງຄຽງກາຍ, ໃຫ້ລູກຫາຍໜາວຍາມໃນຄ່ຳຄືນ. ຕັກຂອງແມ່ແຜ່ປະຄອງລູກດູດນົມ, ປະຄອງຄຸມລູກນິດຖາບໍ່ຝ່າຝືນ, ປະຈົງຈູບລູບລູກທຸກວັນຄືນ, ເປັນທີ່ຊື່ນສູ່ຈິດສະໜິດໃຈ. ຍາມຈະນອນແມ່ກໍວອນດ້ວຍຄຳຫວານ, ກ່າວປະສານກ່ອມສຽງສຳນຽງໃສ. ຍາມຈະກິນແມ່ກໍປ້ອນວອນອາໄລ, ໃຫ້ລູກໄດ້ອີ່ມເອມກະເສມສວງ. ເມື່ອຍັງບໍ່ມີລູກ, ແມ່ລັງກຽດອາຈຽນອາຈົມ. ຍິ່ງເວລາກິນເຂົ້າດ້ວຍແລ້ວ, ຖ້າເຫັນເປັນຕ້ອງອີ່ມ ຫຼືບໍ່ກໍລຸກໜີໄປເລີຍ. ແຕ່ພໍແມ່ມີລູກ, ໃນຂະນະທີ່ກິນເຂົ້າ, ຖ້າລູກຖ່າຍອຸດຈາລະອອກມາ,